ຄາລະວາດຊັ້ນເລີດ ເລີ້ງ ຄາລະວາດຄັບແຄບ ເປັນທາງມາແຫ່ງທຸລີ. ພິກຂຸທັງຫຼາຍ, ຕະຖາຄົດເກີດຂຶ້ນໃນໂລກນີ້ ເປັນພະອະລະຫັນ ຜູ້ຕັດສະຮູ້ຊອບໂດຍຕົນເອງ, ສົມບູນໂດຍວິຊາ ແລະ ຈະລະນະ, ດຳເນີນໄປດີ, ຮູ້ແຈ້ງໂລກ, ເປັນສາລະຖີຝຶກຄົນທີ່ຄົນຝຶກບໍ່ມີໃຜຍິ່ງກວ່າ, ເປັນຄູຂອງເທວະດາ ແລະ ມະນຸດ, ເປັນຜູ້ເບີກບານ ແລ້ວຈຳແນກທຳສັ່ງສອນສັດ. ພິກຂຸທັງຫຼາຍ, ຕະຖາຄົດນັ້ນໄດ້ເຮັດໃຫ້ແຈ້ງຊຶ່ງໂລກນີ້ ກັບທັງເທວະດາ, ມານ, ພົມ, ຊຶ່ງໝູ່ສັດ, ກັບທັງສະມະນະພາມ, ພ້ອມທັງເທວະດາ ແລະ ມະນຸດ, ໂດຍປັນຍາອັນຍິ່ງເອງແລ້ວ ປະກາດໃຫ້ຜູ້ອື່ນຮູ້ແຈ້ງຕາມ. ຕະຖາຄົດນັ້ນສະແດງທຳງົດງາມໃນເບື້ອງຕົ້ນ, ໃນທ່າມກາງ ແລະ ໃນທີ່ສຸດ, ປະກາດພົມມະຈັນ ພ້ອມທັງອັດຖະ ພ້ອມທັງພະຍັນຊະນະ ບໍລິສຸດ ບໍລິບູນສິ້ນເຊີງ. ຄະຫະບໍດີ ຫຼື ບຸດຄະຫະບໍດີ ຫຼື ຄົນທີ່ເກີດຂຶ້ນໃນຕະກຸນອື່ນໄດ້ໃນພາຍຫຼັງ ຍ່ອມຟັງທຳນັ້ນ, ຄັນຟັງແລ້ວຍ່ອມເກີດສັດທາໃນຕະຖາຄົດ. ກຸນລະບຸດນັ້ນຜູ້ປະກອບຢູ່ໂດຍສັດທາ ຍ່ອມພິຈາລະນາເຫັນວ່າ ຄາລະວາດຄັບແຄບ ເປັນທາງມາແຫ່ງທຸລີ, ສ່ວນບັນພະຊາເປັນໂອກາດສະຫວ່າງ. ມັນບໍ່ເປັນໄປໄດ້ໂດຍງ່າຍທີ່ເຮົາຜູ້ຢູ່ຄອງເຮືອນເຊັ່ນນີ້ ຈະປະພຶດພົມມະຈັນນັ້ນໃຫ້ບໍລິສຸດບໍລິບູນໂດຍສ່ວນດຽວ. ເໝືອນເປືອກສັງທີ່ເຂົາຂັດສະອາດດີແລ້ວ, ຖ້າຈັ່ງໃດເຮົາຄວນທີ່ຈະໂກນຜົມ ແລະ ໂໜດຂອງຜ້າຍ່ອມຟາດອອກຈາກເຮືອນໄປ, ບົດເປັນຜູ້ທີ່ບໍ່ມີເຮືອນເຖີດ.